ມື້ນີ້ເຮົາພາກັນມາເຮັດແຈ່ວແໜມເນືອງເນາະພວກເຈົ້າ. ວິທີເຮັດງ່າຍໆໜຶ່ງ ບໍ່ໄດ້ຫຍຸ້ງຍາກດອກ ຕ່າງແຕ່ເຄື່ອງປະສົມຈະຫຼາຍຈັກໜ້ອຍໜຶ່ງ. ເຮົາມາເລີ່ມເຮັດກັນເລີຍເນາະ. ໜຶ່ງກໍຄືໝູບົດ. ໝູບົດນີ້ບົດທຳມະດາກໍໄດ້ເດີ ບໍ່ຕ້ອງບົດລະອຽດ. ຕາມດ້ວຍຖົ່ວດິນຕຳ ແລ້ວກະນ້ຳຕານແດງ ໃສ່ຈຶ່ງຫອມເດີ, ຄັນບໍ່ມີກະໃສ່ນ້ຳຕານຂາວກໍໄດ້. ແລ້ວກະໃສ່ຫົວບົວແດງຕຳ ແລະກະທຽມຕຳ. ໃສ່ເຂົ້າຂົ້ວນີ້ມັນຈຶ່ງຫອມເນາະ. ແລ້ວກະໃສ່ຮອຍຊິນຊອດ ຕາມຮ້ານຫວຽດມີເດີພວກເຈົ້າ ເຂົາຂາຍຢູ່. ຕາມດ້ວຍແບລັກບີນຊອດ ຫຼືວ່າຊອດຖົ່ວດຳເນາະ, ຕາມຮ້ານຫວຽດຄືກັນ ເຂົາຂາຍນະ. ແລ້ວກໍໃສ່ແປ້ງສິງກະໂປ ຫຼືວ່າແປ້ງມັນເນາະ ພາສາໄທກັນເນາະ, ຄັນບ້ານເຮົາກໍແປ້ງສິງກະໂປ. ຕາມດ້ວຍແປ້ງນົວຈັກສອງ ຫຼື ສາມບ່ວງນ້ອຍ, ເກືອຈັກສອງບ່ວງນ້ອຍ, ແລ້ວກໍພິກໄທເນາະ, ພິກໄທນີ້ປະມານສອງບ່ວງນ້ອຍເນາະ. ຜົງປາປິກ້ານີ້ຂ້ອຍໃສ່ພໍໃຫ້ໄດ້ສີຊື່ໆເດີ, ຜູ້ໃດບໍ່ມີກໍບໍ່ຕ້ອງໃສ່. ນ້ຳສົ້ມສາຍຊູ ແລ້ວກໍຕາມດ້ວຍນ້ຳມັນເນາະ. ນ້ຳມັນນີ້ແລ້ວແຕ່ຜູ້ໃດມັກເດີ, ແຕ່ຂ້ອຍໃສ່ສອງບ່ວງ, ຜູ້ໃດຈະໃສ່ສາມບ່ວງ ສີ່ບ່ວງກໍໄດ້ ແລ້ວແຕ່ມັກເດີ. ອັນນີ້ນະ ຂ້ອຍໃສ່ນ້ຳປະມານລິດໜຶ່ງ. ອັນທີ່ຈິງແລ້ວຂ້ອຍເຮັດເຜື່ອພວກເຈົ້າ ກະຖ້າວ່າພວກເຈົ້າຕົ້ມ ເວລາຂຽວແລ້ວມັນບົກຈັກໜ້ອຍໜຶ່ງ ພວກເຈົ້າກໍຕື່ມນ້ຳໃສ່ກໍໄດ້ເດີ ຈັກລິດປາຍ ໃຫ້ຊິມເບິ່ງ. ຫຼັງຈາກນັ້ນແລ້ວກະຄົນໃຫ້ທົ່ວ ແລ້ວຂ້ອຍຈະເອົາໄປຕັ້ງໄຟເນາະ. ໄຟນີ້ຄືໄຟກາງເດີພວກເຈົ້າ, ຂຽວໄປເລື້ອຍໆ. ຄົນກົ້ນ ເຄ່ຍໆກົ້ນມັນເດີ ມັນຈະຕິດໝໍ້ໄດ໋ ເພາະວ່າມັນມີແປ້ງ ມັນມີເຂົ້າຂົ້ວຫຍັງຫັ້ນນະ. ຂ້ອຍຈະຂຽວໄປເລື້ອຍໆ. ອັນນີ້ຄືຂ້ອຍຂຽວໄປແລ້ວເນາະ, ນີ້ຄືໄຟບໍ່ແຮງເດີ. ຫຼັງຈາກມັນຟົດແລ້ວແມ່ນມອນໄຟລົງອ່ອນໆ ນີ້ມັນຈະຟົດແບບຊີ້. ນີ້ຖືວ່າໄດ້ແລ້ວເດີ ແບບຊີ້ນະພວກເຈົ້າ. ນີ້ບໍ່ຕ້ອງຂຽວດົນເດີ, ເອົາພໍສຸກພໍຟົດແລ້ວກະປົງໃຫ້ມັນເຢັນຄັກໆເດີ. ອັນນີ້ຫາ ຫຼັງຈາກຂ້ອຍເຢັນແລ້ວເນາະ, ຂ້ອຍປົງໄວ້ແລ້ວ ແລ້ວກະຂ້ອຍຈະມາບົດ ຫຼືວ່າພວກເຈົ້າຈະບົດຕອນອຸ່ນກໍໄດ້ ແລ້ວແຕ່. ບົດນີ້ບົດລະອຽດເດີພວກເຈົ້າ, ມັນຈຶ່ງນຽນງາມເດ້ນີ້. ຖ້າວ່າພວກເຈົ້າໃສ່ຜົງປາປິກ້າຫຼາຍ ມັນກໍຈະໜ້າແດງໆເດີພວກເຈົ້າເດີ. ແຕ່ຖ້າວ່າບ້ານເຮົາ ຄັນບໍ່ມີຜົງປາປິກ້າ ກໍຄັນຢາກໃຫ້ໜ້າມັນແດງງາມ ກໍໃສ່ໝາກເຜັດແຫ້ງຫັ້ນນະ, ເອົາໝາກເຜັດແຫ້ງໃຫຍ່ແຊ່ນ້ຳ ແລ້ວກໍເອົາມາບົດໃສ່ກັນກໍໄດ້. ໄດ້ແລ້ວເລີຍເດ້ ບໍ່ໄດ້ຍາກ ລຽບຮ້ອຍ. ລອງເຮັດເດີ. ບາຍບາຍ.